ສຳເລັດການແຂ່ງຂັນກິລາດອກປີກໄກ່ຄົນພິການ ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ເຊິ່ງວ່າໃນນີ້ ທັບນັກກິລາເຈົ້າພາບນະຄອນຫຼວງວຽງຈັນ ສາມາດຄອງເຈົ້າຫຼຽນຄຳກິລາປະເພດດັ່ງກ່າວ. ພິທີປິດການແຂ່ງຂັນ ແລະ ມອບຫຼຽນລາງວັນກິລາດອກປີກໄກ່ຄົນພິການໃນງານນະຄອນຫຼວງວຽງຈັນພາຣາເກມຄັ້ງທີ 4 ປີ 2025 ຈັດຂຶ້ນໃນມື້ວັນທີ 17 ທັນວານີ້ ຢູ່ທີ່ເດີ່ນກິລາໃນຮົ່ມໂອລິມປິກປາເຊຍ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ, ທ່ານນາງ ຈິນດາ ພົນເຕຊາ ຮອງສະຫະພັນກິລາດອກປີກໄກ່ແຫ່ງຊາດລາວ, ຮອງຫົວໜ້າພະແນກສຶກສາທິການ ແລະ ກິລາບັນດາແຂວງ, ຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ການແຂ່ງຂັນກິລາດອກປີກໄກ່ໃນງານມະຫະກຳກິລາຄົນພິການແຫ່ງຊາດລາວຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ມີສີ່ລາຍການປະກອບມີຄື ປະເພດດ່ຽວຊາຍ, ປະເພດດ່ຽວຍິງ, ປະເພດຄູ່ຊາຍ ແລະ ປະເພດຄູ່ຍິງ. ມີການຊິງຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງທັງໝົດ 20 ຫຼຽນ. ໃນນັ້ນມີຫົກພາກສ່ວນເຂົ້າຮ່ວມຄື ເຈົ້າພາບນະຄອນຫຼວງວຽງຈັນ, ແຂວງສະຫວັນນະເຂດ, ຄຳມ່ວນ, ອຸດົມໄຊ, ບໍ່ແກ້ວ ແລະ ຫຼວງພະບາງ. ຜ່ານການແຂ່ງຂັນເປັນເວລາ 3 ວັນ ລະຫວ່າງວັນທີ 15 ຫາ 17 ທັນວາ ສາມາດສະຫຼຸບຜົນຫຼຽນລາງວັນຄື ອັນດັບທີ 1 ຫຼື ເຈົ້າຫຼຽນຄຳກິລາດອກປີກໄກ່ຄົນພິການໃນງານຄັ້ງນີ້ ແມ່ນຕົກເປັນຂອງນະຄອນຫຼວງວຽງຈັນ, ສາມາດຍາດໄດ້ຫ້າຫຼຽນຄຳ, ສອງຫຼຽນເງິນ, ສອງຫຼຽນທອງ ລວມເປັນເກົ້າຫຼຽນ. ໃນນີ້ ຫຼຽນຄຳແມ່ນໄດ້ຈາກປະເພດດ່ຽວຊາຍ, ດ່ຽວຍິງ, ປະເພດດ່ຽວ BTL3, ປະເພດຄູ່ຍິງ ແລະ ປະເພດຄູ່ຊາຍ. ອັນດັບທີ 2 ແມ່ນນັກກິລາຈາກແຂວງສະຫວັນນະເຂດ ຍາດໄດ້ສາມຫຼຽນຄຳ. ອັນດັບທີ 3 ແມ່ນແຂວງຄຳມ່ວນ ຍາດໄດ້ສອງຫຼຽນເງິນ, ໜຶ່ງຫຼຽນທອງ ລວມສາມຫຼຽນ. ອັນດັບທີ 4 ແມ່ນແຂວງບໍ່ແກ້ວ ຍາດໄດ້ສອງຫຼຽນເງິນ. ອັນດັບທີ 5 ແຂວງຫຼວງພະບາງ ແລະ ແຂວງອຸດົມໄຊ ຍາດໄດ້ແຂວງລະໜຶ່ງຫຼຽນເງິນ.